ມາເບິ່ງກັນເລີຍວ່າປາຊະນິດໃດຈະກິນຍາກທີ່ສຸດ. ເລີ່ມຕົ້ນທີ່ປາກະເດີດ. ກອບ ນົວ ຄວາມຍາກເຕັມ 10 ໃຫ້ 5. ເລເວວທີສອງ ຫຼືວ່າຊະນິດທີສອງ ປາເຂັງ. ມາ ຮ້ອນ ໄຂ່ນຳອີກ ລົດຊາດນົວ ມັນ ແຊບ. ກ້າງປາເຂັງນີ້ຈະມີຄວາມແຂງ ແຂງກວ່າປາກະເດີດປະມານ 10 ເທົ່າ. ຂະໜາດຊະນິດທີສອງຍັງແຂງປານນີ້ ຊະນິດທີສາມຈະແຂງຂະໜາດໃດ? ຄວາມແຊບເຕັມ 10 ໃຫ້ 11 ແຊບເກີນ. ຄວາມແຂງເຕັມ 10 ໃຫ້ 11 ແຂງເກີນ. ແຕ່ບໍ່ແມ່ນບັນຫາສຳລັບໄບໄບ. ມາເບິ່ງຊະນິດທີສາມເລີຍ ປາຕະພຽນ.